ເຄທຸກຄົນ ດຽວເຮົາມາລົມກັນໃນຫົວຂໍ້ວ່າ ບິດຄອຍມັນຊິເປັນອາວຸດໜຶ່ງເນາະ ເປັນອາວຸດໜຶ່ງທີ່ເຮົາຈະເຮັດໃຫ້ເຮົາອອກຈາກລະບົບໂກງນີ້ໄດ້ ມັນຈະເຮັດໃຫ້ເຮົາບຸກຄົນທຳມະດາເນາະ ທີ່ຈະອອກຈາກລະບົບທີ່ມັນບໍ່ຍຸຕິທຳສຳລັບເຮົາເນາະ. ແລ້ວໃນເມື່ອເຮົາຮູ້ແລ້ວວ່າ ຄ່າເງິນ ຫຼືວ່າເຫື່ອແຮງທີ່ເຮົາທຸ່ມເທໄປເນາະ ມັນເສື່ອມມູນລະຄ່າໃນການເກັບ ແລ້ວບັນຫາຫຼັກໆຂອງບິດຄອຍຄືຄົນ ຊິວ່າຫຍັງ ບໍ່ເຂົ້າໃຈ ແລ້ວກໍຍັງບໍ່ເຊື່ອໝັ້ນວ່າ ມັນຊິເປັນອັນນັ້ນ ມັນຊິສາມາດຮັກສາມູນຄ່າໃຫ້ເຮົາໄດ້ແທ້ບໍ່? ຄືບິດຄອຍນີ້ ເຮົາຕ້ອງມີຄວາມຮັບຜິດຊອບ 100% ເລີຍເນາະ ເພາະວ່າເຮົາຈະຄຸມເງິນເຮົາເອງເນາະ ໂດຍທີ່ບໍ່ໄດ້ຄົນອື່ນຄຸມ. ມັນຄ້າຍໆກັບຄືເຮົາຊື້ຄຳມາຈັ່ງຊີ້ ເຮົາຕ້ອງຖື ເຮົາຕ້ອງເບິ່ງແຍງມັນດີໆເນາະ ຢ້ານຄົນລັກບໍ່ ຢ້ານມັນເຫ່ຍ ຢ້ານມັນເສຍ. ບິດຄອຍກໍເປັນແບບດຽວກັນເນາະ. ສະນັ້ນແຫຼະ ມັນກໍຊິມີຄົນເວົ້າວ່າ not your key not your coin ເນາະ ກໍຄືເຮົາຕ້ອງຮັກສາຄີກະແຈໃນການໄຂເອົາບິດຄອຍຂອງເຮົານີ້ ຮັກສາໃຫ້ດີໆ. ແລ້ວກະອີກອັນໜຶ່ງເນາະ ຄືວ່າແຫຼະ ພະລັງທີ່ຍິ່ງໃຫຍ່ມັນຕ້ອງມາກັບຄວາມຮັບຜິດຊອບທີ່ໃຫຍ່ຍິ່ງເນາະ. ສະນັ້ນແຫຼະ ການທີ່ຈະໃຊ້ບິດຄອຍ ຫຼືວ່າເຮົາອັນນັ້ນຖືເງິນນີ້ ເຮົາກໍຕ້ອງມີຄວາມຮັບຜິດຊອບທີ່ຂອງເຮົາເອງເນາະ. ຖ້າມັນເສຍ ມັນກໍຄືເສຍເນາະ, ຖ້າມັນຍັງຢູ່ ມັນກໍຄືຍັງຢູ່. ສະນັ້ນແຫຼະ ເຮົາເປັນຄົນຄຸມເອງເນາະ. ສາເຫດທີ່ມັນມີອັນນັ້ນ ມັນສາມາດທີ່ຈະໃຊ້ເປັນຕົວຮັກສາມູນຄ່າໄດ້ ກໍຄືມັນກວດສອບໄດ້ ມັນບໍ່ມີໃຜໂກງໄດ້ ບໍ່ມີໃຜລັກພິມຂຶ້ນມາໄດ້ເນາະ. ມັນກໍຈະມີການກວດສອບທຸກໆ 10 ນາທີບໍ ເຮົາສາມາດກວດຍ້ອນຫຼັງກັບໄປເນາະ ວ່າເກີດຫຍັງຂຶ້ນເນາະ. ອັນນີ້ຄືຄວາມສາມາດຂອງມັນ. ສະນັ້ນແຫຼະ ຢາກໃຫ້ທຸກຄົນ ຖ້າວ່າເຮົາບໍ່ທັນໄດ້ມີຄວາມຮູ້ເລີຍ ເຮົາກໍລອງເອະໃຈ ແລ້ວກໍລອງສຶກສາເບິ່ງເນາະ. ອັນນີ້ມັນສຳຄັນໃນຊີວິດຂອງເຮົາ ຄືລະບົບການເງິນວ່າຊັ້ນ ຊິເຮັດໃຫ້ເຮົາຫຼຸດພົ້ນຈາກຜູ້ແພ້ວ່າຊັ້ນຊະ ກັບເຂົ້າມາໃນເກມຂອງເຮົາເນາະ. ເຮົາເປັນຄົນຄວບຄຸມຊີວິດເຮົາເອງ ປະມານນີ້ທຸກຄົນ. ໄປແລ້ວ ບາຍບາຍ.